ຕີເລີຍນະ. ເນາະ ໃນ ກາບສະບາຍດີພີ່ນ້ອງເໝິດສູ່ຄົນເນາະ ມື້ນີ້ກໍມາພົບກັບອາຕຽນໄລຟ໌ສະໄຕລ໌ອີກຄືເກົ່າເດີພີ່ນ້ອງເດີ. ມື້ນີ້ອາຕຽນກໍຊິພາພີ່ນ້ອງເນາະ ໄປຕັດໄມ້ຕາດນຳຍາຄູ ຫຼືວ່າຄູບາອາຈານເພິ່ນເນາະ ເພິ່ນພາໄປຕັດໄມ້ຕາດພຸ້ນແຫຼະພີ່ນ້ອງ ຂຶ້ນໂຄກຂຶ້ນຂະນົງເນາະ. ອັນນີ້ຈຸດພິກັດກໍແມ່ນຢູ່ບ້ານນາບົງນັ້ນເອງພີ່ນ້ອງ. ມື້ນີ້ກໍມີນ້ອງນຸ່ງນັກຮຽນໄປນຳກັນພີ່ນ້ອງ ກໍຫຼາຍຄົນຢູ່ເດີພີ່ນ້ອງເອີຍ ລາວຂ້ອຍກໍໄປນຳເຂົາເນາະ. ໄປພີ່ນ້ອງ ຊິຂຶ້ນໂຄກຂຶ້ນຂະນົງໄປນຳເຂົາ. ປາໂທ້ ເຂົາຈູດປ່າແລ້ວພີ່ນ້ອງ. ປົກກະຕິຈູດປ່ານີ້ກໍປະມານເດືອນ 2 ເດືອນ 3 ແຕ່ປີນີ້ຈູດໄວພີ່ນ້ອງ. ປາໂທ້ ນີ້ພີ່ນ້ອງ ພາກັນຕັດມາແລ້ວພີ່ນ້ອງເອີຍ. ຕອນຕັດຫັ້ນບໍ່ໄດ້ຖ່າຍຊ້ຳພີ່ນ້ອງເອີຍ ມາເອົາແຕ່ຕັດໄມ້ຕາດພີ່ນ້ອງ ກໍເລີຍວ່າໄດ້ພາກັນມັດບາດນີ້. ຄືໄມ້ຕາດນີ້ສ່ວນຫຼາຍເຂົາກໍຈະເອົາໄມ້ຫຍັງເອີ້ນ ໄມ້ໂຈດ ໄມ້ເພັກ ສ່ວນຫຼາຍນະ. ຢູ່ທາງພີ່ນ້ອງທາງຝັ່ງໄທຮຽກວ່າໄມ້ໂຈດນະຄັບ. ໜໍ່ນີ້ມັນຈະແສບນະ ອະລ່ອຍມາກ ບໍ່ແມ່ນແສບ ອະລ່ອຍມາກເລີຍນະພີ່ນ້ອງ. ເວລາເຮົາກິນນະ ມັນຈະມີແບບລົດຊາດ ມັນຈະຫວານ ມັນຈະກົມກ່ອມເນາະ ລົດຊາດມັນນະ ປະມານນີ້ພີ່ນ້ອງ. ເອີ້ນວ່າໜໍ່ໄມ້ເພັກເນາະ ບ້ານເຮົາໜໍ່ໄມ້ເພັກເນາະ ຫຼາຍເດ້ພີ່ນ້ອງເອີຍ ຍັງຫຼາຍຢູ່ ພວກໜໍ່ໄມ້ບົງປ່າເນາະ. ມື້ນີ້ໄປນຳຍາຄູເພິ່ນເນາະ ຫຼືຄູບາອາຈານເພິ່ນອົງໜຶ່ງເນາະ ເພິ່ນພາໄປ ຂີ່ລົດໄຖມາແລ້ວ ນັກຮຽນກໍປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຄົນ ເຈັດຄົນພີ່ນ້ອງ ແປດທັງຂ້ອຍເນາະ. ແລ້ວຂ້ອຍບໍ່ໄດ້ຖ່າຍຕົວເອງຊ້ຳພີ່ນ້ອງເອີຍ ເຮັດໄປມາກໍເຂົານີ້ພີ່ນ້ອງ ພາກັນເອົາໄມ້ຕາດຂຶ້ນ ວ່າຊິເອົາຂຶ້ນເທິງ ບັດບໍ່ຂຶ້ນ ພາກັນເອົາລົງລຸ່ມ ຈັກຄິດແນວໃດເນາະ. ເອົາ ໄປນຳເຂົານັ້ນແຫຼະ ເຮັດໄປເຮັດມາກໍຊິບໍ່ມົມຢູ່ທາງເທິງຄືເກົ່າຫັ້ນແຫຼະພີ່ນ້ອງເອີຍ ເບິ່ງຫັ້ນນະ. ເອົາ ແລ້ວແຕ່ຄວາມຄິດແຕ່ລະຄົນເນາະ ມັນກໍບໍ່ຄືກັນພີ່ນ້ອງ ເຂົາກໍມີຄວາມຄິດຂອງເຂົາອີກແບບໜຶ່ງພີ່ນ້ອງ. ນີ້ກໍມີບັນຍາກາດແບບຢູ່ໂຄກພີ່ນ້ອງ ພາກັນຕັດ ແລ້ວກໍຊິພາກັນເມືອ ແລ້ວຂັບລົດໄຖເມືອເທົ່ານັ້ນແຫຼະພີ່ນ້ອງເອີຍ. ໄດ້ຫຼາຍເຕີບພີ່ນ້ອງ ເພິ່ນກໍຊິເອົາໄປກວາດວັດກວາດວາບໍ່ ປະມານນີ້ແຫຼະ. ໃບບອກໃບໄມ້ກໍຫຼາຍພີ່ນ້ອງ ມັນຫຼົ່ນເນາະ ມັນກໍເປັນຊ່ວງລະດູໃບໄມ້ຫຼົ່ນຢູ່ແລ້ວ. ມັນຫຼາຍເນາະ ພາກັນບຸກກັນໄປບຸກກັນມາຢູ່ ໂອ້ ເຂົາກໍຮູດໄປຮູດມາເນາະ ເຂົາກໍເຮັດໄປພີ່ນ້ອງເອີຍ. ນີ້ແຫຼະເຂົາເອີ້ນວ່າຄວາມສຸກຢູ່ບ້ານນອກນີ້ກໍບໍ່ຕ້ອງມີອະໄລມາກມາຍພີ່ນ້ອງເອີຍ. ຊີວິດກໍໃຊ້ຊີວິດແບບໄລຟ໌ສະໄຕລ໌ ແຕ່ລະມື້ກໍ ບາງມື້ກໍໄປຍິງນົກພີ່ນ້ອງ ບາງມື້ກໍໄປຫາໃສ່ມອງ ຕຶກແຫ່ແຊ່ມອງຈັ່ງຊີ້ເນາະ ຫາກິນປູກິນປາໄປຈັ່ງຊັ້ນ ອາຫານຕາມລະດູການ. ອີກບໍ່ດົນຈັ່ງນັ້ນກະຊິມີໄຂ່ມົດອອກໄຂ່ມົດແດງເນາະ ໄປຫາໄລ່ນົກໄລ່ໜູປູປີກເນາະ. ແຕ່ວ່າຍາມນີ້ກະຊິມີກົບຂຽດຫຼາຍພີ່ນ້ອງເອີຍ. ກົບຂຽດຍາມນີ້ກະມັນເດ້ພີ່ນ້ອງເອີຍ ຊ່ວງລະດູນີ້ກະດີ ແຊບ ຄັກຫຼາຍ. ນີ້ແຫຼະ ຕົ້ນໄມ້ໃບຫຍ້າກໍຈະຫ່ຽວແຫ້ງແບບນີ້ພີ່ນ້ອງເອີຍ ຕົກຍາມແລງແລ້ວກໍດີ ເຮັດໃດ ລົມປ່າກໍ ລົມກໍແຮງ. ມື້ນີ້ກໍແດດປ່ຽງໆ ພີ່ນ້ອງ ປາດໂທ້ ໄປແລ້ວບັດນີ້ ຈັກເຂົາຊິຄິດແນວໃດແລ້ວ ນັກຮຽນກໍ ລູກສິດລູກຫາເນາະ ເຂົາກໍພາກັນຊິເອົາຂຶ້ນ ບັດນີ້ໄດ້ບໍ່ຮູ້ນຳເຂົາແລ້ວ. ບັດນີ້ຍ່າເພິ່ນກໍວ່າ ໂອ້ຍ ໝູ່ເຈົ້າເຮັດແບບນີ້ມັນບໍ່ຖືກ ເພິ່ນວ່ານະ ໝູ່ເຈົ້າຕ້ອງເຮັດແບບນີ້ ຂຶ້ນແບບນີ້ ເພິ່ນກໍຈົນລົງມືເຮັດເອງພີ່ນ້ອງ. ປາດໂທ້ ທຳມະດາ ນີ້ແຫຼະພີ່ນ້ອງ ເອົາໄປມາກໍເອົາຂຶ້ນເທິງຄືເກົ່າ ເຫັນບໍ່ ເຫັນບໍ່ ສຸດທ້າຍກໍບໍ່ວິດຢູ່ເທິງ. ບັດນີ້ ເອົາ ພາກັນຂຶ້ນ ເມືອແລ້ວບັດນີ້ນະ ກັບແລ້ວ ຫິວເຂົ້າແລ້ວພີ່ນ້ອງເອີຍ ພາກັນຫິວເຂົ້າຫິວນ້ຳແລ້ວ. ປາດໂທ້ ນີ້ເຫັນບໍ່ ບັນຍາກາດຢູ່ບ້ານນອກບ້ານນາ ກໍໃຊ້ຊີວິດແບບໄລຟ໌ສະໄຕລ໌ພີ່ນ້ອງເອີຍ. ມື້ນີ້ກໍໄດ້ໄມ້ຕາດກໍຫຼາຍເຕີບພີ່ນ້ອງເອີຍ ໄດ້ເກືອບສອງໂຄນພີ່ນ້ອງ ສອງໂຄນໃຫຍ່ໆເນາະ ໄປນຳກັນຫ້າ ຫົກ ເຈັດຄົນ ແປດຄົນພຸ້ນພີ່ນ້ອງ. ປາດໂທ້ ບໍ່ຮູ້ວ່າເມືອຊິກິນຫຍັງເນາະ ໜ້າຈະໄປຫວ່ານແຫຢູ່ໜອງພຸ້ນແຫຼະພີ່ນ້ອງເອີຍ. ອັນນີ້ກໍແມ່ນຢູ່ບ້ານນາບົງ ຂຶ້ນກັບເມືອງຊົນນະບູລີ ແຂວງສະຫວັນນະເຂດພີ່ນ້ອງ. ຂ້ອຍກໍບໍ່ໄດ້ໄປທາງໃດດອກ ວົນວຽນກັນຢູ່ນີ້ແຫຼະ ນາບົງ ໜອງເບັນ ນາວອກ ນາວາ ກະບອກກະເບົາ ຈະເຂົ້າໄປໃນເມືອງແດ່ ບາງທີກໍໄປ ເຂົ້າໄປໃນເມືອງໃຫຍ່ໆພຸ້ນພີ່ນ້ອງ ກໍແລ້ວແຕ່ເນາະ ເພາະວ່າຂ້ອຍກໍເຮັດຄລິບທຸກມື້ທຸກມື້ພີ່ນ້ອງ. ເອົາ ສຳລັບພີ່ນ້ອງເຫັນຄລິບນີ້ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ ເພື່ອເປັນກຳລັງໃຈໃຫ້ກັບຊ່ອງອາຕຽນໄລຟ໌ສະໄຕລ໌. ຜູ້ໃດທີ່ໄປນຳອາຕຽນນີ້ກໍຢ່າລືມຄອມເມັນແດ່ເດີ ຢ່າລືມຕິດຕໍ່ມາແດ່ເດີພີ່ນ້ອງເດີ. ຝາກຄວາມຄິດຮອດຄິດເຖິງຄືເກົ່າພີ່ນ້ອງເອີຍ. ເອົາ ໄປກ່ອນ ບາຍບາຍ.